ສະບາຍດີເນາະ, ມື້ນີ້ກໍມາຢູ່ກັບຂ້ອຍ ມາສເຕີໂຊ ອີກແລ້ວເນາະ. ເຊິ່ງມື້ນີ້ຂ້ອຍຈະພາທຸກຄົນມາສະໝັກໂບຣກເກີ ຫຼືວ່າລົງທະບຽນໂບຣກເກີຂອງ MH Market ນັ້ນເອງເນາະ. ໂອເຄ ກ່ອນອື່ນເຮົາຈະຕ້ອງ ບໍ່ວ່າຈະເວັບໃດກໍຕາມເນາະ ມັນຕ້ອງມີເນາະ, ມັນຕ້ອງມີກໍຄືຄົນທີ່ຊວນເຮົາມາ ເວົ້າງ່າຍຄືເລກອ້າງອີງ ຫຼືວ່າຜູ້ທີ່ວ່າແນະນຳເຮົາມາເນາະ. ແລະເຂົາເຈົ້າຈະສົ່ງເປັນລິ້ງແບບນີ້ມາເລີຍເນາະ, ເປັນລິ້ງແບບນີ້ມາເລີຍ ແລະໃຫ້ເຮົານີ້ກົດເຂົ້າໄປເນາະ. ສຳລັບຜູ້ໃດທີ່ວ່າຍັງບໍ່ມີຄົນທີ່ວ່າແນະນຳ ກະສາມາດແຊັດຫາຂ້ອຍສ່ວນໂຕໄດ້ເນາະ, ຂ້ອຍຈະແນະນຳເລີຍເນາະ. ໂອເຄ ຫຼັງຈາກທີ່ເຮົາກົດລິ້ງເຂົ້າໄປປຸບ ມັນຈະເປັນໜ້າຕ່າງຂຶ້ນມາແບບນີ້ເລີຍ. ສຳລັບບາງຄົນທີ່ວ່າຫາກະກົດເນາະ ອາດຈະເປັນພາສາອັງກິດ ຫຼືວ່າພາສາຕ່າງໆ ເຮົາສາມາດປ່ຽນພາສາໄດ້ເນາະ ໂດຍການກົດທາງດ້ານເທິງ ກໍຄືປຸ່ມໜ່ວຍໂລກນັ້ນເອງເນາະ. ກົດແລ້ວເຮົາສາມາດປ່ຽນພາສາໄດ້ເລີຍ ວ່າເຮົາຢາກໃຊ້ພາສາໂຕໃດ. ແລ້ວກະຫຼັງຈາກນັ້ນໃຫ້ເຮົາກົດເປີດບັນຊີເລີຍເນາະທຸກຄົນ. ເພາະວ່າຫຍັງ? ເພາະວ່າເຮົາຍັງບໍ່ມີບັນຊີເທື່ອ, ເຮົາຕ້ອງການສ້າງບັນຊີ ເຮົາກົດເປີດໄປ. ແລ້ວບາດນີ້ ຂັ້ນແລກມັນຈະຂຶ້ນມາໜ້າຕາແບບນີ້ ໃຫ້ເຮົາໃສ່ຊື່. ຊື່ນີ້ເຮົາຈະໃສ່ໃຫ້ຕົງກັບບັດປະຈຳຕົວເລີຍ ມັນຈະງ່າຍເນາະ. ຂອງຂ້ອຍກໍຈະໃສ່ໃຫ້ຕົງກັບບັດປະຈຳຕົວເລີຍ. ໂອເຄ ໃສ່ເຂົ້າໄປ ປັບ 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 ແລ້ວກະລົງມາກໍຈະເປັນເບີ. ໂຕນີ້ຈະເປັນເບີທີ່ວ່າເຮົາໃຊ້ປັດຈຸບັນເລີຍ ທີ່ວ່າສາມາດສົ່ງ SMS ໄດ້ປົກກະຕິເນາະ, ຕ້ອງໄດ້ໃສ່ພວກນີ້. ໂອເຄ ຂ້ອຍກໍມີເບີໂຕນີ້ຢູ່ ແລ້ວຂ້ອຍກໍມາວາງໃສ່ ປັບ. ຫຼັງຈາກນັ້ນໂຕນີ້ອີເມວ. ສຳລັບອີເມວທຸກຄົນຕ້ອງມີເນາະ, ອີເມວທີ່ວ່າຈະສາມາດສົ່ງຂໍ້ຄວາມ ຫຼືວ່າເປັນ SMS ສົ່ງໄປທາງຂໍ້ຄວາມໄດ້ເນາະ, ທຸກຄົນຕ້ອງມີ. ໂອເຄ ຂ້ອຍກໍມີຄືກັນ ຂ້ອຍກໍໃສ່ເຂົ້າໄປ. ເຮົາຈະໃຫ້ເລື່ອນລົງມາທາງລຸ່ມ ກໍຄືເຮົາຈະໃສ່ເປັນສ້າງພາສເວີດໂຕຢູ່ລຸ່ມເນາະ, ກໍຄືສ້າງເອງພາສເວີດໂຕນີ້ເນາະ. ເຮົາຕ້ອງສ້າງແລ້ວກໍຈົດຈຳເອງ ໂດຍທີ່ວ່າ ວ່າງ່າຍຄືມັນຈະເປັນລະຫັດເວລາທີ່ເຮົາຈະເຂົ້າສູ່ລະບົບໃນອະນາຄົດເນາະ, ເຮົາຕ້ອງສ້າງແລ້ວກໍຈື່ໄວ້. ບາງຄົນບໍ່ຮູ້ກໍອາດຈະແຄປຈໍໄວ້. ໜ້າໂຕນີ້ມັນຈະບໍ່ໃຫ້ຍອມໃຫ້ການບັນທຶກໜ້າຈໍເນາະ, ເພາະວ່າມັນເປັນການສ້າງພາສເວີດເນາະ. ໂອເຄ ຖ້າກັນໄປເນາະ. ໂອເຄ ຫຼັງຈາກທີ່ເຮົາກົດສ້າງລະຫັດອີ່ຫຍັງຮຽບຮ້ອຍເບິດລະ ເຮົາກໍກົດເລືອກສົ່ງທີ່ວ່າໂຕເມື່ອກີ້ເນາະ ອີເມວ, ແລ້ວມັນຈະຂຶ້ນມາແບບນີ້ ໃຫ້ເຮົາເລືອກວ່າເຮົາເປັນ AI ຫຼືບໍ່, ເຮົາກໍກົດສົ່ງໄປບາດນີ້. ແລ້ວລະຫັດໂຕນີ້ເຮົາກໍມາເອົາຢູ່ທີ່ອີເມວ, ມັນຈະເປັນຂໍ້ຄວາມສົ່ງມາເນາະ ໃນອີເມວເຮົາ, ເຮົາກົດເຂົ້າໄປເລີຍ. ຄັດລອກລະຫັດໂຕນີ້ເພື່ອທີ່ຈະໄປວາງ. ໂອເຄ ວາງໃສ່. ຫຼັງຈາກນັ້ນເຮົາກໍກົດຕິກສອງຕິກທາງລຸ່ມເນາະ, ສອງຕິກແລ້ວເຮົາກໍກົດເປີດບັນຊີໄດ້ເລີຍ. ໂອເຄ ຫຼັງຈາກທີ່ວ່າເຮົາກົດ ເຮົາວ່າງ່າຍຄືເຮົາສະໝັກອີ່ຫຍັງແລ້ວ ເຮົາຕ້ອງເຊັກຄວາມລະອຽດ ແລ້ວກໍແຄປຈໍອີ່ຫຍັງໄວ້ຕ່າງໆເນາະ ເພື່ອຢ້ານຫຼົງຢ້ານລືມ, ເຮົາກໍກົດເປີດບັນຊີໄດ້ເລີຍ. ໂອເຄ ຫຼັງຈາກນັ້ນມັນຈະເດ້ງຂຶ້ນມາໜ້ານີ້. ໜ້ານີ້ກໍຄືການສອບຖາມເບື້ອງຕົ້ນໃນການສະໝັກໂບຣກເກີເນາະ. ໂອເຄ ຂັ້ນທີໜຶ່ງກໍຄືຕົວເຮົາຕອບໄປແລ້ວເນາະ. ຕົວທີສອງກໍຄືໃຫ້ເລືອກເພດ. ເລືອກເພດນີ້ເຮົາຈະເລືອກເປັນໃຫ້ຕົງຕາມບັດປະຈຳໂຕເລີຍ ມັນຈະງ່າຍເນາະ, ກໍຄືຍິງ. ກົດໄປຍິງ ແລ້ວກໍເລືອກວັນເກີດ. ວັນເກີດກໍຈະຕ້ອງໃສ່ໃຫ້ຕົງກັບບັດປະຈຳຕົວເລີຍ ເພື່ອວ່າຈະບໍ່ໄດ້ສັບສົນ ແລ້ວກະເຮັດອີ່ຫຍັງໃຫ້ມັນງ່າຍຂຶ້ນຊະ ເວົ້າງ່າຍໆເນາະ. ເຮັດໃຫ້ຕົງບັດປະຈຳໂຕ ຫຼືວ່າເອກະສານທີ່ເຮົາຈະມາ KYC ນັ້ນ ຕ້ອງໃຫ້ຕົງກັນ ມັນຈຶ່ງສະດວກສະບາຍເຮົາ. ໂອເຄ ກອກເຂົ້າໄປ. ຫຼັງຈາກນັ້ນເນາະ ບາງຄົນກໍຈະສັບສົນກັບໂຕນີ້ແຫຼະ ໂຕເມືອງ ລະຫັດໄປສະນີອີ່ຫຍັງຕ່າງໆຊີ້. ໃຫ້ທຸກຄົນຄິດງ່າຍໆເລີຍ ມັນບໍ່ໄດ້ສຳຄັນເນາະ ໂຕນີ້ເນາະ, ກໍຄືກອກໄປໂລດເນາະ. ຄືຂ້ອຍມັກໃສ່ປະຈຳເລີຍກໍຄືດົງໂດກ. ດຽວຂ້ອຍຈະໃສ່ເປັນດົງໂດກເລີຍເນາະ. ດຽວແປັບໜຶ່ງ ດົງໂດກ. ໂອເຄ ແລ້ວກະລະຫັດໄປສະນີ ຂ້ອຍໃສ່ຈົນຈື່ລະຫັດໄປສະນີ 01080 ເນາະ ລະຫັດໄປສະນີ. ແລ້ວໂຕນີ້ກໍຄືທີ່ທຳງານ ເຈົ້າກໍເລືອກເອົາ ເປັນນັກສຶກສາ ຫຼືອີ່ຫຍັງຕ່າງໆ ກໍເລືອກເອົາ. ມັນມີຫຼາຍເວີຊັນໃຫ້ເລືອກ ແຕ່ວ່າສ່ວນຂ້ອຍຈະເລືອກເປັນບໍລິການການສຶກສາ. ໂອເຄ ຫຼັງຈາກນັ້ນ ແຫຼ່ງເງິນທຶນ ເຈົ້າເຮັດອີ່ຫຍັງຢູ່ຕອນນີ້? ໂອເຄ ຂ້ອຍລາຍໄດ້ຈາກທຸລະກິດໃສ່ເຂົ້າໄປແລ້ວກໍແລ້ວເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາເລືອກວ່າ ມູນຄ່າລວມຂອງທຸລະກິດເຈົ້ານະເທົ່າໃດ, ເຮົາໃສ່ເປັນໂຕ 20,000 50,000 ນີ້ກໍໄດ້ເນາະ ບໍ່ມີບັນຫາ ໃສ່ໂຕໃດກໍໄດ້. ໂອເຄ ຫຼັງຈາກນັ້ນໃຫ້ ຄັນເຮົາຍັງບໍ່ມີເລກນຳເບີໂຕນີ້ ແນະນຳໃຫ້ກົດໂຕນີ້ໄປເລີຍ ກົດຕິກ ແລ້ວມັນຈະຂຶ້ນມາສາມຕົວເລືອກໃຫ້ເຮົາເລືອກ, ໃຫ້ເລືອກຊ້ອຍທີໜຶ່ງເລີຍ ເພາະວ່າປະເທດເຮົາຍັງບໍ່ໄດ້ມີໝາຍເລກບັດປະຈຳໂຕທີ່ເສຍພາສີ ເວົ້າງ່າຍໆ ກົດຖັດໄປເລີຍ. ໂອເຄ ຫຼັງຈາກນັ້ນມັນກໍຈະຖາມຕໍ່ວ່າເຮົາມີປະສົບການໃນການເທຣດສ່ຳໃດເນາະ. ໂຕທີໜຶ່ງເລີຍ ເຮົາກໍຄື ເຮົາກໍຈະໃສ່ ຄືຂອງຂ້ອຍນີ້ກໍຈະໃສ່ເປັນ 1 ຫາ 3 ປີເນາະ. ຫຼັງຈາກທີ່ວ່າ ມັນຖາມໂຕນີ້ມາ ມັນຈະຖາມຫຼາຍໆອັນ ເຮົາກໍໃສ່ເຂົ້າໄປ 1 ຫາ 3 ປີ. ໂຕທີສອງປັບ ມັນຈະຖາມວ່າຈຸດປະສົງໃນການເຂົ້າມາຊື້ຂາຍໃນຄັ້ງນີ້ ເຈົ້າຕ້ອງການອີ່ຫຍັງ? ເວົ້າງ່າຍຄືເຮົາກະໃສ່ເຂົ້າໄປ ການລົງທຶນທີ່ຫຼາກຫຼາຍ ຫຼືວ່າການເກັງກຳໄລອີ່ຫຍັງຕ່າງໆ ກະໃສ່ເຂົ້າໄປ. ສ່ວນຂ້ອຍຈະໃສ່ການລົງທຶນທີ່ຫຼາກຫຼາຍເນາະ. ຄຸນຄາດວ່າເງິນທີ່ແບບ ຫັ້ນແຫຼະ ເງິນຝາກຂອງເຮົາຊີ້ນະ ມີປະມານເທົ່າໃດຊີ້? ເຮົາໃສ່ເປັນ 2,000 5,000 ກໍໄດ້ ທີ່ວ່າຈະຝາກກັບໂບຣກ. ໂອເຄ ໂຕທີສີ່ ໂຕນີ້ສຶກສາຍາວໆເລີຍກໍໄດ້ເນາະ ບໍ່ມີບັນຫາ. ໂຕນີ້ເລືອກໄດ້ຕາມໃຈເລີຍ. ແລ້ວມາໂຕທີຫ້າ ບາດນີ້ໂຕທີຫ້ານີ້ກໍກົດໄປເລີຍເນາະ ຄຸນ ຕອນນັ້ນແຫຼະ ໃຫ້ທຸກຄົນໄປອ່ານເອົາເນາະ ຂ້ອຍເວົ້າໄປມັນກໍຊິຍາວອີກບາດນີ້. ໂອເຄ ຫຼັງຈາກທີ່ວ່າເຮົາກົດໄປແລ້ວນະ ມັນກໍຈະເດ້ງຂຶ້ນມາໜ້ານີ້ອີກ. ຫຼັງຈາກນັ້ນໃຫ້ເຮົາ ເວົ້າງ່າຍຄືໂຕນີ້ເປັນລະຫັດຜ່ານ ລະຫັດຜ່ານຫຼັກກໍຄືໂຕທີ່ເຮົາສ້າງເມື່ອກີ້ນີ້ກໍໄດ້ ຫຼືບໍ່ຊັ້ນກໍສ້າງໃໝ່ກໍໄດ້ເນາະ. ໂອເຄ ກົດສ້າງໄປເລີຍ ລະຫັດພາສເວີດ ມັນຈະບໍ່ໃຫ້ອັນນີ້ເດັດຂາດ ກໍຄືມັນຈະບັງໄວ້ເນາະ ລະຫັດພາສເວີດ ກ່ອນທີ່ວ່າຈະເຂົ້າສູ່ລະບົບ ເວລາທີ່ເຮົາຈະເຂົ້າສູ່ HM ມື້ໃດ ເຮົາຕ້ອງໄດ້ໃສ່ພາສເວີດໂຕນີ້ເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາສ້າງຕົວລຸ່ມເນາະ. ໂອເຄ ຫຼັງຈາກທີ່ເຮົາສ້າງໄປແລ້ວເນາະ ສ້າງໄປແລ້ວປັບ ບາດນີ້ກົດຕາມຂັ້ນຕອນມັນເຂົ້າໄປແລ້ວ ບາດນີ້ ແລ້ວມັນກໍຈະເດ້ງຂຶ້ນມາວ່າເຮົາສ້າງສຳເລັດແລ້ວ ແລ້ວເຮົາຈະ KYC ຕໍ່ເລີຍບໍ່? ເວົ້າງ່າຍຄືຢືນຢັນຕົວຕົນ ບໍ່ວ່າຈະໂບຣກໃດແອັບໃດກໍຕາມ ຄືວ່າ ຄືຄັນເຈົ້າບໍ່ໄດ້ຢືນຢັນຕົວຕົນ ເຈົ້າຈະຍັງໃຊ້ໂບຣກໂຕນີ້ຍັງບໍ່ເຕັມທີ່ ເຈົ້າຈະເທຣດຍັງບໍ່ໄດ້ເທື່ອເນາະ ເຈົ້າຕ້ອງໄດ້ທຳການ KYC ກ່ອນເນາະ. ເວົ້າງ່າຍຄືຕອນນີ້ຂ້ອຍກໍຈະບໍ່ KYC ເທື່ອເນາະ. ໂອເຄ ຫຼັງຈາກທີ່ເຂົ້າມາໃນນີ້ ມັນກໍຈະເປັນໜ້າຕາຂອງໂບຣກເກີ MH Market ຂອງເຮົາເນາະ. ສຳລັບໃຜທີ່ວ່າຍັງບໍ່ KYC ມັນກໍອາດຈະຍັງບໍ່ໄດ້ອະນຸຍາດໃຫ້ເທຣດອີ່ຫຍັງຕ່າງໆ ແຕ່ວ່າເຮົາຕ້ອງໄດ້ KYC ກ່ອນເນາະ. ສ່ວນຄລິບ KYC ດຽວຂ້ອຍຈະເຈີກັນຄລິບໜ້າແນ່ນອນ.